ສະບາຍດີທຸກຄົນເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ຊ່ວງນີ້ມີນ້ອງໆຫຼາຍຄົນທຸກຄົນແຊັດເຂົ້າມາຖາມອາລີເນາະ ວ່າລ້ຽງລູກໄກ່ປ່າ ລ້ຽງແນວໃດຈຶ່ງຈະລອດເນາະ. ເພາະວ່າໄປຕໍ່ໄກ່ແຕ່ລະເທື່ອຊ່ວງນີ້ເນາະ ຈະໄປເຈີໄກ່ແມ່ລູກອ່ອນ ຫຼືວ່າກຳລັງໄຂ່ກຳລັງຟັກນັ້ນເອງທຸກຄົນ. ແຕ່ອາລີ ຂໍໂທດຫຼາຍໆທຸກຄົນ ແຕ່ອາລີຢາກບອກວ່າຢ່າໄປເອົາມັນເລີຍທຸກຄົນເນາະ. ແຕ່ກີ້ອາລີກໍເອົາແຕ່ເທື່ອດຽວທຸກຄົນເນາະ, ໄກ່ແມ່ຟັກ ແລ້ວອາລີໄປຂວ້າງເອົາເນາະ. ອາລີກໍຮູ້ສຶກແບບວ່າ ຮູ້ສຶກຜິດທຸກຄົນ ທີ່ວ່າໄປເອົາໄກ່ແມ່ຟັກເນາະ. ເຮົາຄວນປ່ອຍໃຫ້ມັນໄປຕາມທຳມະຊາດຂອງມັນຈະດີກວ່າເນາະ, ປ່ອຍໃຫ້ມັນໃຫຍ່ຈົນມັນຂັ້ນ ຈົນມັນແບບວ່າສາວເປັນສາວເປັນນັ້ນແລ້ວ ເຮົາໄປຕໍ່ເອົາໂຕທີ່ມັນເປັນໆທຸກຄົນ ແລ້ວກໍເອົາມາປະສົມໃສ່ກັບໄກ່ບ້ານເຮົາຈະດີກວ່າເນາະ. ຕອນນີ້ອາລີກໍແບບວ່າກຳລັງສັ່ງຄືນມາ ລະແນ່ນອນທຸກຄົນ ຕໍ່ໄປຈະໜ້ອຍສຸດໆເນາະ, ຖ້າບໍ່ຈຳເປັນແທ້ໆ ອາລີຈະບໍ່ໂປ່ງລ່າງເນາະ, ຈະບໍ່ຍິງເອົາ. ເພາະສະນັ້ນແລ້ວ ອາລີຈະປັກຄືນຕໍ່ເອົາໂຕເປັນໆ ແລ້ວມາພັດທະນາເອົາທຸກຄົນເນາະ. ຢາກໄດ້ໄກ່ງາມ ເຮົາຕ້ອງເຮັດແບບນີ້ເນາະ. ແລ້ວກະທີ່ສຳຄັນຄືອາລີວ່າຫັ້ນແຫຼະ ຢ່າໄປຈັບ ຢ່າໄປເອົາມັນເລີຍເນາະ. ຖ້າເຫັນມັນຟັກໄຂ່ ເຮົາກໍຄວນໜີເລີຍເນາະ, ຢ່າໄປເອົາທຸກຄົນ. ອາລີກໍບໍ່ເອົາແລ້ວທຸກຄົນ. ເອົາຕອນນັ້ນເນາະ ລອດ ເລື່ອງລອດນີ້ມັນລອດເນາະ. ອາລີເອົາມາປຶບເນາະ ມື້ທຳອິດ ເອົາໄກ່ແມ່ໄປຂັງໃສ່ໂຕຜູ້ເລີຍທຸກຄົນ. ແລ້ວໂຕແມ່ໂຕນັ້ນນະ ຄຸ້ນໆ ບໍ່ບິນບໍ່ຫຍັງເລີຍທຸກຄົນ, ຢູ່ນຳໄກ່ຜູ້ ແລ້ວກໍກິນເຂົ້າເລີຍ. ແລ້ວສຳລັບລູກ ໄຂ່ມັນສີ່ໜ່ວຍເນາະ, ມີໄຂ່ສີ່ໜ່ວຍໄກ່ປ່າໂຕນີ້ເນາະ. ອາລີກໍເອົາມາຟັກໃສ່ໄກ່ແມ່ ໄກ່ແມ່ບ້ານ. ຄືຕອນນີ້ຖ້າຜູ້ໃດກຳລັງຟັງຢູ່ ເອົາອັນໄຂ່ມາຟັກ ກໍຄືເຮັດແບບນີ້ເດີ ເອົາໄຂ່ມາຟັກໃສ່ໄກ່ບ້ານ ແຕ່ວ່າຕ້ອງແຍກເອົາໄຂ່ໄກ່ບ້ານຂອງເຮົາອອກໝົດເລີຍທຸກຄົນ, ອອກໝົດເລີຍ. ເພາະວ່າເຮົາບໍ່ຮູ້ວ່າໄຂ່ໄກ່ປ່າມັນໄຂ່ໄດ້ຈັກມື້ ຫຼືວ່າແມ່ມັນຟັກໄດ້ຈັກມື້ນັ້ນເອງເນາະ. ເພາະສະນັ້ນແລ້ວ ເຮົາຕ້ອງເອົາໄຂ່ໄກ່ຂອງເຮົາເອົາອອກໝົດເລີຍເນາະ. ເພື່ອວ່າແບບ ຫຼັງຈາກທີ່ມັນຟັກແລ້ວ ສົມມຸດວ່າໄກ່ປ່າອອກກ່ອນ ຫຼືວ່າໄກ່ບ້ານອອກກ່ອນເນາະ, ສົມມຸດວ່າເອົາງ່າຍໆ ໄກ່ບ້ານອອກກ່ອນຊີ້ແລ້ວ ລູກມັນແກ່ຊີ້ ມັນຢາກໂຕນແລ້ວໃດ໋ ມັນໂຕນລົງແລ້ວ ບາດນີ້ໄຂ່ໄກ່ປ່າອີກມື້ສອງມື້ສາມມື້ເບາະ ມັນຊິອອກຊີ້ ແລ້ວໄກ່ແມ່ມັນໂຕນລົງໄປເນາະ, ບາດນີ້ເຮັດໃຫ້ໄຂ່ມັນເຢັນທຸກຄົນ ແລ້ວມັນກະຕາຍເນາະ, ເຢັນແລ້ວມັນກະຕາຍໂລດໂຕນີ້ນະ. ເພາະວ່າມັນຕ້ອງແບບອຸ່ນຕະຫຼອດເນາະ, ເພາະວ່າແມ່ມັນຟັກ ແມ່ມັນທັບຕະຫຼອດເນາະ, ໝໍຊິອອກແລ້ວເຂົາຈະບໍ່ໂຕນເດັດຂາດທຸກຄົນ, ລໍໃຫ້ລູກມັນແຕກອອກ. ເພາະສະນັ້ນແລ້ວ ດີແທ້ໆນະ ຢ່າໄປເອົາເນາະ, ແຕ່ຄັນເອົາມາແລ້ວກໍເອົາມາຟັກໃສ່ໄກ່ແມ່ ຄືອາລີວ່າຫັ້ນ ຕ້ອງເອົາແຍກອອກໝົດເລີຍ. ຫຼັງຈາກທີ່ມັນແບບວ່າມັນອອກມາແລ້ວ ອອກມາປຶບເນາະ ບໍ່ຕ້ອງເຮັດຄືແບບວ່າ ຖ້າຄົນທີ່ບໍ່ມີເວລາແຮງຮ້າຍ ຢ່າໄປເຮັດແບບນີ້ເລີຍທຸກຄົນ, ຢ່າໄປແຍກແມ່ມັນແລ້ວເອົາໄປປະສົມຕໍ່ເນາະ, ຢ່າໄປແຍກ ໃຫ້ແມ່ມັນລ້ຽງ ລ້ຽງຈົນກວ່າແບບວ່າມັນໃຫຍ່ເນາະ, ເພາະວ່າໄກ່ປ່າມັນບໍ່ໄດ້ງ່າຍຄືກັບໄກ່ຕໍ່ໄກ່ບ້ານຂອງເຮົານັ້ນເອງ. ເພາະສະນັ້ນແລ້ວ ໃຫ້ແມ່ມັນລ້ຽງຈົນມັນໃຫຍ່ ແລ້ວອາຫານການເກືອກໍຄືເກືອເຂົ້າປ່ຽນ ແລ້ວກໍຫົວອາຫານປົກກະຕິ. ຖ້າເຂດໃດມີປວກ ຫຼືວ່າມີໜອນ ມີຫຍັງກໍແລ້ວແຕ່ ມີແມງໄມ້ຕ່າງໆ ທີ່ວ່າເຂົາເກືອໄກ່ນະ ເອົາມາໃສ່ໃຫ້ມັນກິນເນາະ, ເອົາມາໃສ່ໃຫ້ມັນກິນ ແລ້ວກໍໃຫ້ແມ່ມັນລ້ຽງຈົນວ່າມັນໃຫຍ່ ຈົນວ່າແມ່ມັນປະພຸ້ນ ແລ້ວຄ່ອຍແຍກກໍໄດ້ ຫຼືວ່າໃຫ້ມັນແຂງແຮງເນາະ, ໃຫ້ມັນແຂງແຮງ ແລ້ວກໍແຍກມາໃສ່ກັບໄກ່ນ້ອຍບ້ານເຮົາ ເພື່ອໃຫ້ມັນອົບອຸ່ນຕອນຄ່ຳເນາະ. ກໍຄືວ່າຍາມນີ້ກໍເລີ່ມຊິເຂົ້າລະດູຝົນກັນແລ້ວ, ເພາະສະນັ້ນແລ້ວ ອາກາດຊ່ວງແລງແບບນີ້ ຫຼືວ່າຄ່ຳແບບນີ້ ມັນກໍຈະເຮັດໃຫ້ອາກາດເຢັນລົງນັ້ນເອງທຸກຄົນ ແລະເຮັດໃຫ້ໄກ່ເຮົາປ່ວຍໄດ້ງ່າຍເນາະ. ແລ້ວຖ້າຜູ້ໃດແບບວ່າຢາກຢອດວັກຊີນໃຫ້ມັນກະໄດ້ຄືກັນ, ເອົານ້ຳມາໃສ່ ແລ້ວກະໄປຊອກຊື້ວັກຊີນໄກ່ ຫຼືວ່າວັກຊີນໄກ່ນ້ອຍ ມາຢອດໃສ່ໃຫ້ມັນກິນນັ້ນເອງ ເພື່ອປ້ອງກັນບໍ່ໃຫ້ມັນເປັນໂລກຕ່າງໆເນາະທຸກຄົນເນາະ, ໃຫ້ມັນແຂງແຮງຊີ້ນະ. ສ່ວນການກິນກະຄືອາລີວ່າແຫຼະ ໃຫ້ມັນກິນຫົວອາຫານກັບເຂົ້າປ່ຽນ, ບໍ່ວ່າຈະເປັນຫົວອາຫານໝູໂຕໃຫຍ່ກໍໄດ້ທຸກຄົນ, ພຽງແຕ່ເຮົາມາຈຸບໃສ່ນ້ຳ ແລ້ວກໍບີບໆໆ ແລ້ວກໍໃສ່ໃຫ້ມັນກິນເນາະ, ມັນຫາກຈະກິນເອງ, ແມ່ມັນຫາກຈະກຸກ ແມ່ມັນຫາກຈະພາມັນກິນເອງທຸກຄົນ ແບບນັ້ນເນາະ. ຫຼືວ່າມີປວກກໍສັບໃຫ້ມັນກິນເລີຍ, ແຕ່ວ່າເອົາມາຂັງໃສ່ແບບເປັນກົງນະ, ອັນນີ້ຢູ່ນີ້ມັນບໍ່ມີກົງເນາະ, ອາລີບໍ່ສາມາດເອົາຮູບ ຫຼືວ່າເອົາແບບວ່າຕົວຢ່າງໃຫ້ທຸກຄົນເບິ່ງເນາະ. ຖ້າຢູ່ບ້ານອາລີຈະເອົາຕົວຢ່າງໃຫ້ທຸກຄົນເບິ່ງ ເພາະວ່າອາລີແບບ ຟັກອອກມາລະ ອາລີຈະແຍກແມ່ກັບລູກເນາະ ແຍກມາໄວ້ບ່ອນນີ້ຕ່າງຫາກ ແມ່ນີ້ເອົາມາໄວ້ບ່ອນນີ້ຕ່າງຫາກຊີ້ ແຕ່ໃຫ້ແມ່ມັນລ້ຽງປະມານ 2 ອາທິດ ອາລີຈຶ່ງຈະແຍກແມ່ໄປປະສົມຕໍ່ແບບນີ້. ແຕ່ວ່າໄກ່ປ່ານີ້ອາລີປ່ອຍໃຫ້ແມ່ມັນລ້ຽງເລີຍເນາະ ຕອນເດືອນ 2 ເດືອນ ຈົນກວ່າມັນຊິໃຫຍ່ພຸ້ນແຫຼະ ອາລີກໍເຮັດແບບນີ້. ແລ້ວຫຼັງຈາກນັ້ນອາລີກໍແຍກອອກມາແລ້ວ ຫຼັງຈາກມັນບິນ ມັນແລ່ນ ມັນກິນອາຫານເກັ່ງແລ້ວ ອາລີກໍແຍກອອກມາລ້ຽງກັບໄກ່ນ້ອຍ ແລ້ວກໍໃຫຍ່ມາ ອາລີກໍປ່ອຍຕາມທຳມະຊາດເລີຍ. ແຕ່ເສຍດາຍຕອນນີ້ມັນເຫຼືອແຕ່ໂຕດຽວເທົ່ານັ້ນພີ່ນ້ອງ. ລູກໄກ່ປ່າທີ່ອາລີໄດ້ມາມັນເຫຼືອແຕ່ໂຕດຽວ ເນື່ອງຈາກວ່າບ່ອນອາລີຢູ່ມັນມີຈອນຟອນທຸກຄົນ ຄືກັບໂຕຮອກຫັ້ນແຫຼະ ແຕ່ມັນຫາກໃຫຍ່ ມັນເປັນຈອນຟອນທີ່ວ່າກິນໄກ່ເນາະ ມັນກິນຂອງສົດ ກິນຂອງດິບນັ້ນເອງເນາະ. ອາລີປ່ອຍຕາມທຳມະຊາດລາວ ຢູ່ໆມັນກໍຮ້ອງ ຢູ່ໆມັນກໍກະຕາກ ອາລີໄປເບິ່ງລຽບຮ້ອຍ ດີ້ນແດວໆໆຢູ່ຫັ້ນລະ ບໍ່ທັນແລ້ວເນາະ. ເພາະສະນັ້ນແລ້ວຍັງເຫຼືອແຕ່ໂຕດຽວ ຕອນນີ້ອາລີກໍຮັກຖະໜອມໄວ້. ສ່ວນແມ່ໄກ່ປ່າທີ່ອາລີໄດ້ໂຕນັ້ນ ອາລີກໍປ່ອຍສູ່ທຳມະຊາດລຽບຮ້ອຍແລ້ວເນາະທຸກຄົນເນາະ. ປ່ອຍສູ່ທຳມະຊາດ ເພາະວ່າຕອນນັ້ນ ຕອນອາລີຢູ່ເທິງຫັ້ນ ອາລີວ່າຊິລ້ຽງຕໍ່ ບັດນີ້ອາລີຍ້າຍສວນເນາະ ຍ້າຍສວນແລ້ວທາງລຸ່ມຍັງບໍ່ໄດ້ແປງຄອກຫຍັງເລີຍ ອາລີກໍເລີຍປ່ອຍອອກ. ຫຼັງຈາກທີ່ອາລີປ່ອຍອອກ ບັດນີ້ ໂອ້ ກໍຮູ້ສຶກແບບເສຍດາຍ ແລ້ວກໍດີຕົນມັນທຸກຄົນເນາະ. ເຮົາມາແຍກລູກ ຄັນອາລີປ່ອຍຕອນນັ້ນ ລູກທັງສີ່ໂຕໜ້າຈະລອດເນາະ ແຕ່ວ່າລຽບຮ້ອຍໄປສາມ ຍັງເຫຼືອໂຕດຽວ. ຕອນນີ້ກໍຍັງຢູ່ໃນສວນຫັ້ນທຸກຄົນ. ອາລີກັບໄປນີ້ ອາລີຈະໄປຖ່າຍຄລິບໃຫ້ທຸກຄົນໄດ້ເບິ່ງເລີຍ. ສຳລັບລູກໄກ່ນ້ອຍເນາະ ລູກໄກ່ນ້ອຍຍາມຝົນ ເພິ່ນວ່າ ລູກໄກ່ນ້ອຍຍາມຝົນນີ້ຊິເຮັດແນວໃດເນາະ? ກະຄືອາລີວ່າຫັ້ນແຫຼະ ໄກ່ປ່າ ຫຼືວ່າໄກ່ບ້ານເຮົາກະເຮັດຄືກັນເນາະ. ຢ່າຟ້າວແຍກອອກຈາກແມ່ ໃຫ້ແມ່ມັນກຸກ ໃຫ້ແມ່ມັນ ເຂົາເອີ້ນວ່າໃດວະ ແບບວ່າຍາມໜາວເນາະທຸກຄົນເນາະ. ຄັນສົມມຸດລູກມັນໜາວນີ້ ມັນຮູ້ເດ້ ແມ່ມັນຈະໝູບລົງ ແລ້ວລູກມັນຈະແລ່ນເຂົ້າກ້ອງແມ່ມັນນະ ເພື່ອເຮັດໃຫ້ອົບອຸ່ນ ແລ້ວກໍແຂງແຮງທຸກຄົນ ບໍ່ປ່ວຍບໍ່ອັນນັ້ນເນາະ. ຕ້ອງເອົາແມ່ກັບລູກມາໃສ່ນຳກັນກ່ອນເນາະ ຢ່າຟ້າວແຍກ ຄັນບໍ່ຊັ້ນແລ້ວໝັບຈິລໍໝົດແຫຼະ. ຜູ້ໃດມີແບບວ່າຢາກປ້ອງກັນເນາະ ຢາກປ້ອງກັນມັນກໍຄືແບບວ່າເດືອນແລ້ວເນາະ ເຮົາກໍມາສີດວັກຊີນມັນກໍໄດ້ຄືກັນ. ແຕ່ສຳລັບອາລີແລ້ວ ອາລີບໍ່ໄດ້ແບບວ່າສີດວັກຊີນຈັກເທື່ອທຸກຄົນ ມີແຕ່ແຊ່ຢາໃຫ້ມັນກິນເນາະ ມີແຕ່ແຊ່ຢາໃຫ້ມັນກິນ. ແລ້ວບາງຄົນກໍຖາມເຂົ້າມາວ່າ ອາລີເຮັດແນວໃດເນາະ ໄກ່ມັນຈຶ່ງຈະຫ້າວ? ຂ້ອນໄວ້ແລ້ວກໍບໍ່ຫ້າວ ຂ້ອນບັກດົນ ອາບນ້ຳໃຫ້ມັນກໍບໍ່ຫ້າວ ມັນເປັນຍ້ອນຫຍັງເນາະ? ອັນນີ້ອາລີກໍຢາກເວົ້າໜ້ອຍໜຶ່ງ ເພາະວ່າໄກ່ບາງໂຕເນາະ ໄກ່ບາງໂຕມັນກໍຈະຫ້າວຕາມເຊື້ອຂອງມັນເນາະ. ເຮົາສັງເກດເບິ່ງວ່າເວລາເຮົາຈະຄັດໄກ່ດີໆ ຄັດໄກ່ແບບວ່າອີລິນ ຫຼືວ່າໄກ່ຕໍ່ອີເປັນພໍ່ພັນນະ ເຮົາຕ້ອງໄປຕໍ່ຕົວຈິງເນາະ ໄປຕໍ່ຕົວຈິງວ່າໄກ່ໂຕນີ້ມັນເປັນແບບໃດ ມັນດີບໍ່ ລີລາມັນເປັນແບບໃດເນາະ. ເວລາໄກ່ປ່າມາ ຫຼືວ່າຮູບຊົງ ເວລາມັນຫ້າວ ເວລາມັນຢູ່ນຳໄກ່ແມ່ ຫຼືວ່າມັນແນວໃດ ລີລາມັນດີບໍ່. ແຕ່ສຳລັບອາລີນີ້ມັກໄກ່ລີລາດີທຸກຄົນ. ເວລາໄກ່ປ່າມານີ້ ຕີປີກໃສ່ ຂັນໃສ່ ໄກ່ປ່າແລ່ນມາໄວແບບນີ້ ອາລີມັກແບບນີ້ແຫຼະ. ລີລານີ້ຕ້ອງມາກ່ອນເນາະ ງາມບໍ່ງາມກໍບໍ່ເປັນຫຍັງທຸກຄົນ ເອົາລີລາໄວ້ກ່ອນເນາະ. ເພາະວ່າບາງຄົນເນາະ ໄກ່ປ່າມັນຂັນຕອບຢູ່ ແຕ່ມັນບໍ່ມີລີລາຫຍັງ ມັນກະມາ ມັນກະບໍ່ຢາກຄັກທຸກຄົນ ມັນບໍ່ຢາກຄັກຄືກັບໄກ່ມີລີລານີ້ແຫຼະ. ແຕ່ຖ້າອາລີຢາກໃຫ້ມັນຫ້າວ ຢາກໃຫ້ມັນຫ້າວໄວເນາະ ໄກ່ໜຸ່ມ ໄກ່ກຳລັງຈະຫ້າວ ກຳລັງຈະຂຶ້ນໃໝ່ແນວນີ້ນະທຸກຄົນ ອາລີຈະໄປປ່ອຍໃສ່ໄກ່ແມ່ເນາະ. ອາລີເຮັດເປັນຄອກ ເປັນຄອກ ເປັນຄອກ ອາລີຈະໄປປ່ອຍໃສ່ໄກ່ແມ່ເນາະ. ໂຕໃດທີ່ວ່າມັນຂັນແຕ່ນ້ອຍ ຫຼືວ່າມັນໃຫຍ່ຂຶ້ນມາແລ້ວ ແບບວ່າເຮົາເບິ່ງຊົງມັນຫ້າວແລ້ວ ເຮົາກໍປ່ອຍໃສ່ໄກ່ແມ່ ແລ້ວຫຼັງຈາກນັ້ນເຮົາເອົາຂຶ້ນມາຂ້ອນນະ ບາດນັ້ນລະ ໂອ້ ຄັກໂຕນັ້ນນະ ເອົາໄປຕໍ່ໄດ້ເລີຍເນາະ ແບບນັ້ນ. ແຕ່ໄກ່ອ່ອນນີ້ຕ້ອງຕໍ່ໂປ່ງລ່າງກ່ອນ ຢ່າໄປເຮັດຄືກັບອາລີເນາະ. ຕອນນີ້ເສຍໄກ່ໄປໂຕໜຶ່ງເນາະ ເສຍໄກ່ໄປໂຕໜຶ່ງ. ຕອນນີ້ກໍຄືແບບວ່າປ່ອຍໃສ່ໄກ່ແມ່ຢູ່ ປ່ອຍໃສ່ໄກ່ແມ່ເນາະ ແຕ່ວ່າມີໂຈກຄຸມເນາະ ກໍເລີຍເຮັດໃຫ້ມັນບໍ່ຫ້າວ. ເພາະສະນັ້ນແລ້ວ ອາລີກັບໄປນີ້ ອາລີຈະໄປເຮັດແບບເກົ່ານີ້ແຫຼະ ເຮັດແບບໄປປ່ອຍໃສ່ໄກ່ແມ່ ແລ້ວກໍຂຶ້ນມາຂ້ອນອາບນ້ຳ ເຮັດໃຫ້ມັນລຶ້ງເຮົາ ໃຫ້ມັນດີທີ່ສຸດ ລຶ້ງເຮົານີ້ດີທີ່ສຸດ ຈະເຮັດໃຫ້ໄກ່ມັນຫ້າວດີເນາະ. ເວລາເຮົາໄປຕໍ່ຊິເຫັນເຮົາຊິ ໂອ້ ຕີປີກໃສ່ຄັກແບບນັ້ນເນາະ. ມາຮອດນີ້ກະເວລາກະຫຼາຍເຕີບແລ້ວທຸກຄົນ ແນວໃດກະລອງໄປເຮັດເບິ່ງເດີ. ຖ້າຜູ້ໃດຢາກໄດ້ລູກໄກ່ປ່າເນາະ ແຕ່ວ່າບໍ່ຢາກໃຫ້ມັນປ່ວຍ ຫຼືວ່າບໍ່ຢາກອັນນັ້ນ ລອງໄປເຮັດແບບອາລີເບິ່ງເນາະ. ເພາະວ່າອາລີກໍເຄີຍເຮັດມາແລ້ວ ແລ້ວກໍລອດທັງສີ່ໂຕທຸກຄົນ ຈົນມັນໃຫຍ່ສ່ຳນີ້ ໃຫຍ່ສ່ຳນີ້ເນາະ ບິນເກັ່ງແລ້ວ ບິນເກັ່ງ ໄປເກັ່ງແລ້ວ ອາລີຈຶ່ງປ່ອຍເນາະ ເພາະວ່າມັນລຶ້ງກັບໄກ່ບ້ານເຮົາເນາະທຸກຄົນເນາະ. ມັນກໍໄປນຳກັນແຫຼະ ມານຳກັນ ພຽງແຕ່ຕອນສວຍເຮົາຈະຈັບມັນບໍ່ໄດ້ ມີແຕ່ຕອນຄ່ຳເຮົາຈຶ່ງຈັບມັນໄດ້. ເພາະສະນັ້ນລະລອງໄປເຮັດແບບນີ້ເບິ່ງ ຢ່າຟ້າວແຍກອອກຈາກແມ່ຕອນຍາມນ້ອຍເນາະ ປ່ອຍໃຫ້ແມ່ມັນລ້ຽງຈົນໃຫຍ່ສ່ຳກຳປັ້ນ ຫຼືວ່າໃຫຍ່ກວ່ານີ້ແຮ່ງເປັນການດີເນາະ ຖ້າແມ່ມັນບໍ່ປະເນາະ. ເຮັດແບບນີ້ທຸກຄົນ ແລ້ວກໍໄກ່ຫ້າວ ກໍຄືແບບວ່າຄອນອາບນ້ຳແລ້ວປ່ອຍໃສ່ໄກ່ແມ່ແດ່ເນາະ ແບບນີ້ຈະເຮັດໃຫ້ໄກ່ຫ້າວໄວທຸກຄົນ. ສະບາຍດີເນາະ ຂໍຂອບໃຈ.